ເອົາ ເຮົາມີຢູ່ຢາ ເຮົາຊິເອົາໃຫ້ ນີ້ ຕູ້ ເດີ ເບິ່ງ ເຮົາຊິບອກວິທີກິນ ຢາຊາລາ ພີ່ນ້ອງເອີຍເນາະ ບັນເທົາອາການປວດ ແລະ ລົດໄຂ້ ພີ່ນ້ອງເອີຍເນາະ ໄດ້ສອງຢ່າງ ປວດກະຕົນກະໂຕເນາະ ແລ້ວກະເປັນໄຂ້ ລົດໄຂ້ໄດ້ ພີ່ນ້ອງເອີຍເນາະ ກິນຢ່າງລະເມັດເດີຕູ້ເດີ. ໂດຍ ແລະເຈົ້າເອົາໃຫ້ເມຍເຈົ້າກິນເດີຕູ້ເດີ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ເປັນໄຂ້ເນາະ ເມຍພໍ່ຕູ້ 7 ປີ. ສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວຄືເກົ່າຄືເດີມເດີພີ່ນ້ອງ. ເປີດພາບມາກໍຢູ່ທີ່ເຮືອນພໍ່ຕູ້ 7 ປີ ຫຼືວ່າເຮືອນພໍ່ຕູ້ອາເດະ ພີ່ນ້ອງເນາະ. ທາງຊ່າງເພິ່ນກະແອ້ມຜາຝັ່ງນີ້ແລ້ວເດີພີ່ນ້ອງ. ໂອ້ ແນມເບິ່ງທາງນີ້ພີ່ນ້ອງເອີຍເນາະ ຈາກກະຕ໊ອບຫຼັງເກົ່າລາວໄປສູ່ເຮືອນຫຼັງໃໝ່ພີ່ນ້ອງເອີຍເນາະ. ທາງຊ່າງເພິ່ນກະກຳລັງແອ້ມດ້ານທາງເຮືອນນ້ອງມາຍນ້ອງທາຍຢູ່ພີ່ນ້ອງເອີຍເນາະ. ຝັ່ງນີ້ລຽບຮ້ອຍແລ້ວພີ່ນ້ອງເອີຍເນາະ ງາມພີ່ນ້ອງເອີຍເນາະ. ແນມໄປ ປຸ້ຍ ອ່ອງຕ່ອງຢູ່ເລີຍພີ່ນ້ອງເນາະ. ຝັ່ງນັ້ນກໍຊິເປັນພູ ຝັ່ງນີ້ກໍພູອີກພີ່ນ້ອງ. ເຮືອນພໍ່ຕູ້ນີ້ຖືວ່າສຸດຍອດເລີຍເນາະ. ມາທາງນີ້ບາດນີ້ເນາະ ມາຫາພໍ່ຕູ້ 7 ປີເພິ່ນກ່ອນເນາະ ພໍ່ຕູ້ອາເລຍພີ່ນ້ອງເນາະ. ສະບາຍດີບັກຫຼ້າ. ສະບາຍດີ. ສະບາຍດີແມ່ຕູ້. ສະບາຍດີ. ໂອ້ ສະບາຍດີເດີອີ່ຫຼ້າ. ບ້ານສວນຕູ້. ໂດຍ ໂດຍ. ໂດຍ ມາ ມານັ່ງນຳລູກນຳເມຍພີ້ເນາະ. ເບິ່ງໜ້າຕາຄືເສົ້າໆຈັ່ງໃດດຸ ເມຍເຈົ້ານີ້. ໂດຍ. ເປັນຫຍັງ ເມຍເປັນຫຍັງ? ເຈັບຫົວ. ຮະ? ນີ້ ເຈັບຫົວ. ໂດຍ ອັນນີ້ ເຈັບຫົວແລ້ວກໍໝ່ອງອັນນີ້. ໂດຍ ໝ່ອງ. ໂດຍ. ອໍ ຫຼາຍມື້ແລ້ວບໍ່? ຮະ? ບາດເຮົາ ບາດຂະເດົາ. ສອງມື້ແລ້ວ. ສອງມື້ແລ້ວ. ໂດຍ. ອໍ ສະແດງວ່າເປັນໄຂ້ຫວັດ. ໂດຍ. ເຈັບໝ່ອງນີ້ເລີຍເນາະ ແຖວຕົ້ນຄໍນີ້ເນາະ. ໂດຍ. ແຖວໝ່ອງນີ້ພີ່ນ້ອງເນາະ. ໂດຍ. ໄປເຮັດວຽກໜັກບໍ່? ບໍ່. ເມຍເຈົ້ານີ້? ບໍ່ ບໍ່ໄດ້ເຮັດວຽກໜັກດອກ ລາວຢູ່ແຕ່ເປັນໄຂ້. ຢູ່ດີໆກໍເປັນໄຂ້. ໂດຍ. ລາວບໍ່ໄດ້ໄປຕາກຝົນບໍ່? ບໍ່ ແຕ່ເມືອແຕ່ເສຍຫຍ້າ. ອໍ ມາແຕ່ເສຍຫຍ້າແລ້ວເປັນເລີຍ. ໂດຍ. ບໍ່ສະບາຍ. ໂດຍ ບໍ່ໄດ້ສະບາຍເລີຍ ເຈັບຫົວ. ເຈັບຫົວເນາະ. ໂດຍ ມັນໜາວນະ. ແມ່ນໆ ຄົນເປັນໄຂ້ກໍຊິໜາວຫັ້ນແຫຼະຕູ້. ໂດຍ. ໄຂ້ຫວັດ ເຈົ້າເປັນຫວັດນຳບໍ່ຕູ້? ໂດຍ. ໂອ້ ຖ້າໄປຕະຫຼາດຢູ່ ໄປຊັກກໍບໍ່ມີເງິນ. ກິນຢາແລ້ວບໍ່? ກິນແລ້ວ ກໍຢາກໍເພິ່ນໃຫ້ນະ. ບໍ່ ບໍ່ໄຄບໍ່? ຍັງບໍ່ໄຄບໍ່? ໄຄແດ່ແລ້ວບໍ່? ໄຄ. ໄຄຂຶ້ນແລ້ວບໍ່? ໂດຍ. ແຕ່ວ່າຍັງປວດອັນນີ້ເນາະ. ໂດຍ. ຍັງປວດກະຕົນກະໂຕຢູ່ວ່າຊັ້ນຊະເນາະ. ໂດຍ. ໂດຍ. ເປັນໄຂ້ຫວັດນີ້ນານເຊົາໄດ໋ເດີ ມັນນານເຊົາເດີຕູ້ເດີ. ໂດຍ. ເຮົາກໍຕ້ອງພັກຜ່ອນ ພັກຜ່ອນກ່ອນ ພັກຜ່ອນ ກິນຢາ. ໂດຍ. ຢ່າໄປຕາກຝົນ. ໂດຍ. ເພາະວ່າຝົນ ຖືກຝົນແລ້ວມັນແຮ່ງຊິເປັນຫວັດເພີ່ມ. ໂດຍ. ເຈົ້າມາແຕ່ໃສນີ້? ຢູ່ແຕ່ເຮືອນນະ. ເຈົ້າມາແຕ່ໃສ? ໄປເສຍຫຍ້າ. ເຈົ້າໄປເສຍຫຍ້າມາ? ໂດຍ. ໄປຜູ້ດຽວເຮົາ. ຊັກແລ້ວບໍ່ເຂົ້າຫະ? ຊັກແລ້ວ ຍັງເຄິ່ງໜຶ່ງ. ອໍ ຊັກຊິແລ້ວແລ້ວ ຍັງເຄິ່ງໜຶ່ງ. ໂດຍ. ເມຍບໍ່ໄດ້ໄປແລ້ວເນາະ ເບິ່ງລາວກໍເມື່ອຍແຮງ. ໄປ. ຍ່າງກໍຊິບໍ່ໄຫວແມ່ນບໍ່? ໄຫວ. ບໍ່ໄຫວ. ກິນເຂົ້າແຊບຢູ່ບໍ່? ບໍ່ແຊບ. ກິນເຂົ້າບໍ່ແຊບ ນອນກໍບໍ່ຫຼັບ. ຫຼັບຢູ່ບໍ່? ບໍ່ຫຼັບ ນອນ ນອນບໍ່ຫຼັບ. ໂດຍ. ພີ່ນ້ອງເອີຍເນາະ ເປັນສອງສາມມື້ແລ້ວເນາະ ເບິ່ງລາວຄືຊິເມື່ອຍຢູ່ພີ່ນ້ອງເອີຍເນາະ. ຈ່ອຍມັນ ຈ່ອຍລົງເລີຍເນາະ ກິນເຂົ້າບໍ່ແຊບເນາະ. ກິນເຂົ້າ ສອງມື້ສາມມື້ແລ້ວບໍ່ຈັກອັນນີ້. ໂດຍ. ບໍ່ຕູ້ ສອງສາມມື້ແລ້ວບໍ່ຈັກ ເມຍເຈົ້າບໍ່ສະບາຍ. ບໍ່ມີດອກ. ເມື່ອວານນີ້ເຮົາມາ ຄືເຈົ້າ ເຮົາມາເມື່ອວານນີ້ ອັນນ່າ ລາວກໍເປັນໄຂ້ຢູ່ແມ່ນບໍ່? ຕອນນັ້ນນະ ຍັງແຕ່ ກ່ອນໜ້ານັ້ນອີກບໍ່ຈັກ ກ່ອນໜ້າທີ່ເຮົາຊິມາບໍ່ຈັກລາວເປັນໄຂ້. ໂດຍ. 3 ຫາ 4 ມື້ລະບໍ່ຈັກ ເຈົ້າວ່າ 2 ມື້. ເຮົາບໍ່ຮູ້ຈັກຊ່ຳນັ້ນແຫຼະ. ເຮົາບໍ່ຮູ້ຈັກ. ເມື່ອຍບໍ່ຕຸ? ເມື່ອຍ. ຕອນນີ້ນະ ມີແຕ່ຢາກນອນບໍ່? ນອນເລີຍ ດັງໄຟນະ ໂອ້ຍ ເຮົາຢາກ. ບໍ່ ເຈົ້າຢ່າໄປດັງໄຟ ເຈົ້າໄປດັງໄຟ ເຈົ້າແຮ່ງຊິໜ້າມືດເດີ ຢ່າໄປດັງໄຟເດີ. ໂດຍ. ໃຫ້ລູກເຕົ້າດັງເອົາ ມີແຕ່ພັກຜ່ອນ. ແຕ່ເອົາໃບດົງຄື ດັງໄຟນີ້ມັນຄິວ. ແມ່ນ ຄິວ. ກິນເຂົ້າແລ້ວບໍ່? ກິນເຂົ້າ ກິນເຂົ້າກິນຢາ. ບໍ່ຢາກກິນ. ບໍ່ຢາກກິນ. ໂດຍ. ມີແຕ່ຢາກນອນ. ນອນ. ໜາວ. ໜາວເນາະ. ໂດຍ. ໂອ້ຍ ເປັນໄຂ້ພີ່ນ້ອງເອີຍເນາະ. ກິນຢາລົດໄຂ້ເດີ. ໂດຍ. ພີ່ນ້ອງເອີຍເນາະ ເຈົ້າມີບໍ່ຢາໃຫ້ເມຍກິນ? ບໍ່ມີ. ບໍ່ມີ. ໂດຍ. ໂອ້ຍເນາະ ຄືນນີ້ກໍກິນຢາເຈົ້າໃຫ້ນີ້ແຫຼະ. ມັນນອນ. ເມື່ອວານນີ້ກໍບໍ່ໄດ້ນອນບໍ່? ໂດຍ ບໍ່ໄດ້ນອນ. ເຮົາມີຢູ່ຢາ ເຮົາຊິເອົາໃຫ້ເດີ. ໂດຍ. ເອົາຢາລົດໄຂ້ໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ເປັນຢາຊາລາພີ່ນ້ອງເອີຍເນາະ ໃຫ້ລາວກິນ. ເຈົ້າປວດຫົວບໍ່? ປວດຫົວຂ້າງໜຶ່ງບໍ່? ປວດຝັ່ງໜຶ່ງເນາະ. ໂດຍ. ພີ່ນ້ອງເອີຍເນາະ ປວດ ປວດຝັ່ງຊ້າຍຫາຝັ່ງຂວາເລີຍບໍ່? ປວດໝົດ. ອໍ ຕົ້ນຄໍນີ້ກໍປວດເນາະ. ໂດຍ. ແມ່ນແຫຼະ ຄົນເປັນໄຂ້ມັນປວດໄປເບິດແຫຼະ ກະຕົ້ນກະໂຕເນາະ. ເອົາ ເຮົາມີຢູ່ຢາ ເຮົາຊິເອົາໃຫ້ ນີ້ ຕຸເດີ. ເບິ່ງ ເຮົາຊິບອກວິທີກິນຢາຊາລາ ພີ່ນ້ອງເອີຍເນາະ. ບັນເທົາອາການປວດ ແລະ ລົດໄຂ້ ພີ່ນ້ອງເອີຍເນາະ. ໄດ້ສອງຢ່າງ ປວດກະຕົ້ນກະໂຕເນາະ ແລ້ວກະເປັນໄຂ້ ລົດໄຂ້ໄດ້ ພີ່ນ້ອງເອີຍເນາະ. ກິນຢ່າງລະເມັດເດີຕູ້ເດີ. ໂດຍ. ກິນຄັ້ງລະເມັດ. ກິນເຂົ້າແລ້ວກໍໃຫ້ເມຍເຈົ້າກິນເດີ. ໂດຍ. ເອົາໄວ້ໃຫ້ເມຍເຈົ້າກິນ. ຢາລົດໄຂ້ ແກ້ປວດ ພີ່ນ້ອງເອີຍເນາະ ຢູ່ໃນໂຕດຽວກັນເລີຍ. ກິນເຂົ້າກ່ອນ. ແມ່ນ ແມ່ນ ກິນເຂົ້າ ກິນເຂົ້າຕອນແລງແລ້ວກໍກິນເລີຍ ຫຼືວ່າຕອນນີ້ກໍໄດ້ ຄະແນນວ່າເຈົ້າກິນເຂົ້າແລ້ວຫັ້ນນະ. ຄັນເຮົາບໍ່ກິນແລ້ວຢ້ານມັນກັດກະເພາະ. ໂດຍ. ມັນແຮງເດ້. ໂດຍ. ຢາມັນແຮງຕົວເນາະ. ໂດຍ. ແມ່ນຈາໂດຍໄວ້ແຕ່ມື້ດາວ. ເອົາໄວ້ຈາໂດຍເດີ ກະເພາະແຫຼະ. ຄະແນນບໍ່ກິນເຂົ້າກະເພາະ. ກະເພາະ. ກິນກັບໝາກມ່ວງກໍໄດ້ ໝາກມ່ວງສຸກ ໝາກມ່ວງຫຍັງນະ. ບໍ່ກິນບໍ່? ບໍ່ຢາກ. ບໍ່ຢາກ ມີແຕ່ຊິນອນ. ຄືບໍ່ຂຶ້ນໄປນອນຢູ່ເທິງພຸ້ນຕູ້? ນອນຢູ່. ບັດແລະເຈົ້າເອົາໃຫ້ເມຍເຈົ້າກິນເດີຕູ້ເດີ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ເປັນໄຂ້ເນາະ ເມຍພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ເອົາ ເກັບມ້ຽນໃຫ້ເມຍຊະຕູ້. ໂດຍ. ເກັບມ້ຽນໃຫ້ເມຍກ່ອນ ມື້ແລງຈະເອົາໃຫ້ລາວກິນເດີ. ໂດຍ. ອາການລາວກໍ ໂອ້ ພີ່ນ້ອງ ໜ້າເປັນຫ່ວງຢູ່ເດ້ເນາະ. ໜາວບໍ່ຕອນນີ້ນະ? ໜາວ. ໜາວ ພີ່ນ້ອງເນາະ ໜາວເປັນໄຂ້. ນີ້ກໍຍັງບໍ່ໄດ້ກິນເຂົ້າ ກິນໃນນີ້. ມື້ນີ້ກິນເຂົ້າຈັກເທື່ອແລ້ວຊະ? ໂອ້ຍ ບໍ່ມີກິນ. ບໍ່ກິນເລີຍ. ແຊບ. ໂດຍ. ໂອ້ ຕ້ອງກິນແດ່ໄດ໋ຕູ້ເອີຍ ຕ້ອງກິນແດ່ເດີເຂົ້າເດີ. ບໍ່ແຊບ. ບໍ່ແຊບກໍອົດກິນເດີຕູ້ເດີ. ໂດຍ. ອໍ ເນາະ. ແຕ່ບໍ່ຢາກກິນເຂົ້າຕາຍເລີຍເນາະ. ເນາະ ແນວມັນແລ້ວ. ບໍ່ກິນເຂົ້າກໍໂຢ ປະເຂົ້າປະນ້ຳກໍຫຼາຍມື້ໄປ ຈ່ອຍລົງຈ່ອຍລົງແລ້ວເນາະ. ໂດຍ ຈ່ອຍລົງຈ່ອຍລົງຕາຍ. ເອົາ ໂອເຄຊະເນາະ. ໂດຍ. ດຽວໄປເບິ່ງເຮືອນຊານລາດແປ້ນລາວກ່ອນ. ມື້ນີ້ກໍ ໂດຍ ມາຢ້ຽມມາຢາມທາງແມ່ຕູ້ ເມຍພໍ່ຕູ້ອາເລຍ ພີ່ນ້ອງເອີຍເນາະ. ບໍ່ສຳບາຍ ພີ່ນ້ອງເອີຍເນາະ. ເປັນໄຂ້ ເບິ່ງອາການກໍຄື ພີ່ນ້ອງເອີຍເນາະ ປວດຫົວ ພີ່ນ້ອງເອີຍ ປວດຫົວ ໜາວ ໜາວ ເຈັບ. ໄປສະຕູ້ ໄປ ໄປພຸ້ນກ່ອນເນາະ ໄປເບິ່ງເຮືອນເບິ່ງຊານພໍ່ຕູ້ 7 ປີເພິ່ນກ່ອນ ພີ່ນ້ອງເອີຍເນາະ. ຢາຖືມ້ຽນເດີ ມື້ແລງເອົາໃຫ້ເມຍເຈົ້າກິນເດີ. ໃຫ້ແມ່ຕູ້ລາວພັກຜ່ອນກ່ອນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ໂອ້ ມັນເພິ່ນກະຂຽວງາມອີ່ຫຼີເນາະນີ້ເນາະ. ໂອ້ ຂຽວງາມອມທຸມເລີຍ. ພີ່ນ້ອງເອີຍ ຫຼັງຈາກທີ່ໄປຢ້ຽມເມຍພໍ່ຕູ້ 7 ປີມາເນາະ ທັງແມ່ຕູ້ເພິ່ນກະບໍ່ສະບາຍ ພີ່ນ້ອງ ກະປະມານມື້ສອງສາມມື້ແລ້ວວ່າຊັ້ນເນາະ. ໄຂ້ຫວັດ ພີ່ນ້ອງ ມັນກະນານເຊົານີ້ແຫຼະ ພີ່ນ້ອງເອີຍເນາະ. ເອົາຢາໃຫ້ເພິ່ນແລ້ວ ເມື່ອກີ້ນີ້ ເອົາໃຫ້ນຳພໍ່ຕູ້ 7 ປີແລ້ວເນາະ. ມື້ແລງກະໃຫ້ພໍ່ຕູ້ 7 ປີເອົາໃຫ້ເມຍກິນ ພີ່ນ້ອງເອີຍເນາະ. ພໍ່ຕູ້ຢ່າລືມເອົາໃຫ້ເມຍກິນເດີ ມື້ແລງເດີ. ໂດຍ. ຈັ່ງຊິໄດ້ເຊົາໄວໆເດີ. ໂດຍ. ເຈົ້າກໍໃຫ້ລາວກິນເຂົ້າແດ່ເດີ. ໂດຍ. ລາວບໍ່ກິນເຂົ້າແລ້ວມັນແພ້ກະເພາະເດີ. ໂດຍ. ລາວບໍ່ຖາມເມຍລາວນັ້ນນະ. ຖາມຢູ່ບໍ່ວ່າເມຍອາການເປັນແບບໃດ? ບໍ່ໄດ້ຖາມກັນບໍ່ຈັກກັນນີ້. ບໍ່ໄດ້ ບໍ່ໄດ້ຖາມມັນ. ຮະ? ຕັ້ງແຕ່ເຈັບຫົວ. ຖາມແຕ່ວ່າເຈັບຫົວ. ໂດຍ. ເທົ່ານັ້ນບໍ່ຖາມເມຍນະ? ໂດຍ. ຖາມຢ່າງອື່ນນຳຕິ? ເຮົາບໍ່ໄດ້ຖາມ. ຖາມ ຕ້ອງຖາມກັນ ຄົນຢູ່ນຳກັນ. ແຕ່ຖາມແຕ່ວ່າຈະໃຫ້ໄປເຈົ້າເຈັບຫົວ ເຈັບຫົວນອນ. ພາເມຍໄປສັກຢາແດ່. ຈະບໍ່ມີເງິນ. ອ້າວ ບາດນີ້ເນາະ. ມັນມີ ມີບໍ່ອັນຕິດຫົວນີ້? ບໍ່ມີ. ໂອ້ ເຮົາກໍບໍ່ໄດ້ຖືມາ ບໍ່ມີຄືກັນຕູ້ເອີຍ. ຄະແນນວ່າເຮົາມີ ເຮົາກໍຊິເອົາໃຫ້ເຈົ້າໂລດ ອັນຕິດຫົວ. ບໍ່ມີ. ແລ້ວກໍເຮົາມີຢູ່ອັນຢາພົດເດີ. ຢາພົດເຮົາຊິເອົາອັນແບ່ງໃຫ້ເຈົ້າ ເອົາໄປແຊ່ໃຫ້ເມຍເຈົ້າກິນເດີ ເພາະວ່າລາວປວດຫົວແມ່ນບໍ່? ໂອເຄ ດຽວເຮົາຊິເອົາໃຫ້ລາວເນາະ. ຈັກໜ້ອຍກ່ອນພີ່ນ້ອງເອີຍເນາະ ເບິ່ງທາງພໍ່ຊ່າງເພິ່ນເນາະ ພໍ່ເລີມ ທາງຊ່າງແຫຼ້ເພິ່ນເນາະ. ສະບາຍດີຄືເກົ່າຄືເດີມເດີ ທາງຊ່າງສາມທ່ານເນາະ. ມາຮອດພີ້ແລ້ວບັດນີ້ເນາະພໍ່ເນາະ. ຮອດແລ້ວ ຮອດແລ້ວ. ໂອ້ ພີ່ນ້ອງເອີຍເນາະ ພໍ່ເລີມມາຮອດພີ້ແລ້ວພີ່ນ້ອງ. ໂອ້ ມຸມນີ້ພີ່ນ້ອງເອີຍເນາະ ມຸມນີ້ແລ້ວຮຽບຮ້ອຍ ມຸມນີ້ງາມພີ່ນ້ອງເອີຍເນາະ. ອັນນີ້ມັນຕັດກັນດີເດ້ ສີຂາວເນາະ. ສີກະພໍແລ້ວພີ່ນ້ອງເອີຍເນາະ ບໍ່ໃຫ້ພໍ່ຕູ້ລາວທາແລ້ວ ເພາະວ່າລາວທາມັນບໍ່ລະອຽດ ພີ່ນ້ອງ ກໍເລີຍຊິໃຫ້ຊ່າງແຫຼ້ເພິ່ນເກັບງານໃຫ້ເນາະ. ແລກໆກໍເຮົາສອນໃຫ້ລາວທາລອງເບິ່ງພີ່ນ້ອງເອີຍເນາະ ລາວທາກັບຄືທີ່ເຫັນຫັ້ນແຫຼະພີ່ນ້ອງເນາະ ຜູ້ເຖົ້າ ເພາະວ່າລາວກໍບໍ່ເຄີຍທາພີ່ນ້ອງເນາະ ເຮັດແນວໃດເນາະ. ຖ້າເຮົາບໍ່ລອງກໍບໍ່ຮູ້ຫັ້ນນະພີ່ນ້ອງເນາະ. ຝັ່ງນີ້ກໍເພິ່ນເປັນຄົນທາເອງ ຝັ່ງນີ້ກໍໄດ້ພີ່ນ້ອງ. ແຖວນີ້ເຮົາຊິໃຫ້ຊ່າງແຫຼ້ເພິ່ນທາໃຫ້ເນາະ ເຮົາຊິຊື້ສີ ບັດລາວໃສ່ອັນນັ້ນແລ້ວພຸ້ນແຫຼະພີ່ນ້ອງ. ບັດລາວໃສ່ຝາອີ່ຫຍັງແລ້ວທຸກຢ່າງເນາະ ກໍຊິຊື້ສີມາໃຫ້ເພິ່ນທານີ້ແຫຼະ ລູກຕິ່ງບັນໄດໃຫ້ລາວເລີຍພີ່ນ້ອງເອີຍເນາະ. ຂອງພໍ່ຕູ້ 7 ປີພີ່ນ້ອງເນາະ. ສີຂາວເຮົາຊິເອົາອັນສີອື່ນມາຄາດ ເອົາແບບໃຫ້ມັນເຂັ້ມຂຸ້ນກວ່າເກົ່າເນາະ. ລູກຕິ່ງມັນນີ້ພີ່ນ້ອງ ໃຫ້ມັນງາມ ໃຫ້ມັນງາມ ໃຫ້ມັນໂດດເດັ່ນເນາະ. ພໍແລ້ວ ບໍ່ໃຫ້ເຈົ້າທາແລ້ວເດີສີບັດນີ້. ໂດຍ. ເຈົ້າທາມັນບໍ່ງາມ ບໍ່ລະອຽດ. ຄົນບໍ່ເຄີຍເນາະ ເຮັດແນວໃດເນາະ. ໂດຍ ບໍ່ເຄີຍ. ບໍ່ເຄີຍທາ ບໍ່ເຄີຍທາ ຕັ້ງແຕ່ເກີດມາກໍບໍ່ເຄີຍທາ. ທາກໍເຮືອນກໍບໍ່ເຄີຍໄດ້. ເຮືອນກໍບໍ່ເຄີຍໄດ້. ໂດຍ. ແປງກໍບໍ່ເຄີຍຈັບ. ໂດຍ. ບໍ່ເຄີຍຈັບ ເຄີຍຈັບແຕ່ແປງຖູແຂ້ວ. ໂດຍ. ຖູແຂ້ວກໍຖູຢູ່ບໍ່? ໂອ້ຍ ແປງຖູແຂ້ວນະ ມີຢູ່ບໍ່ແປງຖູແຂ້ວ? ບໍ່ມີ. ແປງຖູແຂ້ວກໍບໍ່ມີ? ບໍ່ມີ. ອ້າວ ບາດນີ້ ແປງທາສະຕຸກ. ແມ່ ແຂ້ວ ຮະ ຫຼົ່ນ ເຖົ້າແລ້ວມັນຫຼົ່ນໄປ ມັນອອກແລ້ວ. ບໍ່ໄດ້ແປງເລີຍ ບໍ່ໄດ້ເອົາຢາສີຟັນໃກ້ເລີຍເນາະ. ຢາສີຟັນກໍບໍ່ ໂອ້ຍ ແຫ້ງກະເຕັກແລ້ວ. ຢາສີຟັນແຮ່ງບໍ່ໃກ້ເລີຍ. ໂດຍ. ບໍ່ຈັກຮອດຢາສີຟັນຊ້ຳ. ບໍ່ຈັກເລີຍ. ຂະໜາດແຂ້ວຍັງບໍ່ເຄີຍແປງແລ້ວ. ໂດຍ. ບໍ່ໄດ້ໃສ່ອີກ. ສະບູເຄີຍສຸຢູ່ບໍ່? ບໍ່ເຄີຍເນາະ. ຮະ? ບໍ່ມີກໍບໍ່ເຄີຍ ຄັນມີກໍ ບໍ່ວ່າ ຢາອັນສະບູຫຍັງກໍບໍ່ເຄີຍສະ. ເພັດກໍບໍ່ ຍັງບໍ່ມີ ມາແຕ່ເຂົາແກ່ສຸກ ບໍ່ມີ. ຜົມນີ້ເດ້ ຢາສະຜົມນີ້ເຄີຍໃຊ້ຢູ່ບໍ່? ເຄີຍໃຊ້ຢູ່ບໍ່? ບໍ່. ຜົມນີ້ກໍບໍ່ເຄີຍສະບໍ່? ໂດຍ. ໂອ້ ແຕ່ອາບນ້ຳລ້າໆ ມີແຕ່ອາບນ້ຳລ້າໆບໍ່? ໂດຍ. ບໍ່ເຄີຍສະບໍ່? ບໍ່ເຄີຍ. ຕັ້ງແຕ່ເກີດນີ້ຄືບໍ່ເຄີຍບໍ່? ບໍ່ ອາບນ້ຳກໍແລ້ວ ນີ້ແບບນີ້ແລ້ວ. ໂອ້ ເມື່ອນອນ ບໍ່ເຄີຍສະເລີຍຜົມເນາະ. ມີແຕ່ອາບນ້ຳລ້າໆ ພີ່ນ້ອງເອີຍເນາະ ອາບນ້ຳ ບໍ່ເຄີຍໃສ່ຢາສະຜົມ. ໂດຍ. ເນາະ ຜົມລາວກໍງອກຫຼາຍແລ້ວພີ່ນ້ອງ. ອ້າວ ເຕັມຫົວແລ້ວເນາະ. ອັນນີ້ເບິ່ງລາຍພົດເບິ່ງ. ອາບ ລອງແບບນີ້ແລ້ວ. ອາບນ້ຳແບບນີ້ແລ້ວກໍແລ້ວເລີຍ. ແລ້ວເລີຍ. ບາງທີກໍບໍ່ມີສະບູກໍບໍ່ໃຊ້ເລີຍ. ໂອ້ຍ ບໍ່ໃຊ້. ເກີບໄປໃສ? ເຮົາຊື້ເກີບຫັ້ນນະ. ໂອ້ຍ ລູກເຮົາເອົາໄປ. ລູກຍຶດແຫຼະ. ໂດຍ. ອ້າວ ຄືວ່າມີຄູ່ອີກ ຄູ່ໜຶ່ງເອົາໄປຢູ່ໄຮ່ ຄູ່ໜຶ່ງລູກເຮົາເອົາຖື. ຢູ່ໄຮ່ ໄປປະເຮັດຫຍັງຢູ່ໄຮ່? ນີ້ປະຢູ່ເຮືອນນີ້. ອໍ ຢູ່ເຮືອນນັ້ນ. ໂດຍ. ຄິດ ເອົາໃສ່ເກີບອັນນັ້ນແຫຼະ ເກີບສູງນີ້ແຫຼະ. ເກີບທີ່ເຮົາຊື້ມາໃຫ້ຫັ້ນເນາະ. ເກີບອັນນີ້ກໍຄືລູກເຮົາເອົາໄປ ບໍ່ມີເກີບ. ລູກເຈົ້າບໍ່ມີເກີບ ແລ້ວລູກເຈົ້າໃສ່. ໂດຍ. ລູກເຈົ້າໃສ່ບໍ່? ໂດຍ. ໂອ້ ເອົາໆໆ ພີ່ນ້ອງເອີຍເນາະ. ເອົາ ເປັນຈັ່ງໃດ ອັນເຮືອນຊານລານແປ້ນງາມບໍ່? ບັດນີ້ເພິ່ນແອ້ມຝາແລ້ວ. ໂດຍ. ຮະ? ງາມບໍ່? ໂດຍ. ສ່ຳໃດ? ງາມສ່ຳໃດ? ງາມຄືໝູ່ນີ້ແຫຼະ. ງາມຄືໝູ່ເນາະ. ໂດຍ. ງາມທີ່ສຸດເລີຍ. ໂດຍ. ໂອ້ຍ ວັດນີ້ນີ້ບໍ່ໄດ້ງາມເບີດ ງາມລື່ນກວ່ານີ້ແຫຼະ. ຂອງເຈົ້າງາມລື່ນກວ່າໝູ່. ໂດຍ. ເບິດໃນນີ້ຂອງໃຜກໍທຽບເຈົ້າ ບໍ່ໄດ້ ບໍ່ໄດ້. ໂອ້ ເຮືອນເຈົ້າງາມສະຕູ້. ເອົາໆໆ ປະຕູ 7 ປີ ພີ່ນ້ອງເອີຍເນາະ. ໂອ້ ເນາະ ນີ້ ພີ່ນ້ອງເອີຍເນາະ. ເຮີ້ຍ ເນາະ ເອົາໆໆໆ ດີມຸກດີໃຈ ດີໃຈນຳປະຕູ 7 ປີເພິ່ນ ພີ່ນ້ອງ ໄດ້ເຮືອນງາມ ໄດ້ເຮືອນງາມຢູ່ແຫຼະບາດນີ້ເນາະ. ຕອນນີ້ກຳລັງແອ້ມ ພີ່ນ້ອງ ແອ້ມຂຶ້ນໄດ້ຢູ່ໜຶ່ງ ສອງ ສາມແຜ່ນແລ້ວເນາະ. ຝັ່ງນີ້ກະ ຄັນວ່າບໍ່ແລ້ວມື້ນີ້ກະມື້ອື່ນ ພີ່ນ້ອງເນາະ. ເຮືອນປະຕູເພິ່ນ ພີ່ນ້ອງ ຫຼັງແບບນີ້ເລີຍເນາະ ເຮືອນລາວ. ບໍ່ຮົ່ວເຮືອນພໍ່ຕູ້ເພິ່ນນີ້ເນາະ. ຖ້າເບິ່ງເດີ ອັນບັດຝົນຕົກແຮງໆເດີຕູ້ເດີ. ໂດຍ. ເພາະວ່າບ່ອນຫຼົບບ່ອນຫຍັງເພິ່ນນັ້ນແຫຼະເນາະ. ຖ້າເບິ່ງ ມື້ແລງຝົນນ້ຳລົງມາຄືຢູ່ເນາະ. ໂດຍ. ຝົນຕົກແຮງໆເນາະ. ໂດຍ. ຢາກຮູ້ວ່າມັນຮົ່ວຫຼືບໍ່ຮົ່ວຫັ້ນນະ ພີ່ນ້ອງເອີຍເນາະ ວ່າຊິຜ່ານບໍ່ເນາະ. ມັນຝົນຕົກແຮງ ເຮົາຂຶ້ນເບິ່ງ. ແມ່ນ ຢາກໃຫ້ມັນຕົກແຮງໆຫັ້ນນະຕູ້ເອີຍເນາະ. ຢາກຮູ້ວ່າຫຼັງຄາລາວຊິເປັນຈັ່ງໃດຫັ້ນນະ. ເບິ່ງນີ້ຄືຊິບໍ່ຮົ່ວດອກ ພີ່ນ້ອງເອີຍເນາະ. ໂດຍ. ເຮືອນພໍ່ຕູ້ນີ້ ມຸມນີ້ເນາະ. ໂອ້ ໄດ້ການແລ້ວ ພີ່ນ້ອງເອີຍເນາະ ເຮືອນລາວ. ໂອ້ ສ້າງແຫຼ່ມາແລ້ວ ບໍ່ດົນດອກ ພີ່ນ້ອງເນາະ. ຂະໜາດເຮັດມື້ດຽວເດ້ນີ້ ພີ່ນ້ອງເອີຍ. ເພາະວ່າເພິ່ນມາ ເພິ່ນກະຕ້ອງໄດ້ຫຼົບອັນນີ້ເດ້ເນາະ. ບໍ່ຮູ້ວ່າເພິ່ນມາຈັກໂມງ ພີ່ນ້ອງ ເພິ່ນຫຼົບ. ເພາະວ່າຕອນເພິ່ນມຸງຕອນນັ້ນ ເພິ່ນຍັງບໍ່ໄດ້ຫຼົບເດ້ເນາະ. ເພິ່ນຫຼົບແລ້ວ ແລ້ວເພິ່ນກະຈັ່ງມາແອ້ມ ພີ່ນ້ອງເນາະ. ເຮັດງານບໍ່ໄດ້ຢຸດບໍ່ໄດ້ຢ່ອນເລີຍ. ໂດຍ. ມື້ແລງຢາກມານອນນີ້ກໍໄດ້ຕູ້ ຢາກມານອນເຝົ້າເຄື່ອງເຝົ້າຂອງກໍໄດ້. ໂດຍ. ເນາະ ເພາະວ່າເພິ່ນອັນນັ້ນແຫຼະເດ້ ເພິ່ນແອ້ມແຫຼະເດ້. ໂດຍ ຕູ້ ໂດຍ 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 ດີມຸກດີໃຈນຳ. ເອົາ ເຈົ້າໄປນອນຢູ່ໃສສະຕູ້? ຄຸມື້ນີ້ເຈົ້ານອນຢູ່ໃສ? ເຮົານອນຢູ່ເຮືອນ ຢູ່ແຄມທາງໃຫຍ່. ຢູ່ກະຕ໊ອບຕົວນັ້ນບໍ່? ໂດຍ ກະຕ໊ອບອັນນີ້. ກະຕ໊ອບຕົວນີ້ຄືເອົາອອກບໍ່ແຫຼະນະ? ເຮົາເອົາຕັ້ງໃໝ່ຢູ່ນີ້ ເຮົາຢາກຍ້າຍ. ໂອ້ ຢາກຍ້າຍມາຢູ່ພີ້ແລ້ວ. ໂດຍ. ໂອ້ ອັນນັ້ນແລ້ວກ່ອນ ອັນນັ້ນບັດເພິ່ນແອ້ມແລ້ວ ອີ່ຫຍັງລຽບຮ້ອຍ ເຈົ້າຈັ່ງມ້າງກໍໄດ້. ໂດຍ. ເຈົ້າຈັ່ງຍົກ ເຈົ້າບໍ່ຕ້ອງອັນນັ້ນກໍໄດ້. ໂດຍ. ເຈົ້າບໍ່ຕ້ອງມ້າງກໍໄດ້ ເຈົ້າຂຸດ ຂຸດແລ້ວເຈົ້າຍົກຂຶ້ນເລີຍ. ຍົກກະຕ໊ອບມັນນະຂຶ້ນເລີຍຫວາ. ກໍ ໂອ້ຍ ບໍ່ແພ້ດອກ. ອ້າວ ຫຼາຍຄົນເດ້ ຫຼາຍຄົນຍົກຊ່ວຍກັນເດ້ ບໍ່ແມ່ນວ່າຊິຜູ້ດຽວເດ້. ເຈົ້າເອົາມາເຈົ້າກໍພັງໃຫ້ມັນແບບຕ່ຳໆ ເຈົ້າບໍ່ຕ້ອງພັງໃຫ້ມັນສູງ ເວລາເຈົ້າດັງໄຟເດ້. ເຈົ້າຊິ ມັນຈັ່ງຊິບໍ່ພະຫັ້ນນະ. ໂດຍ. ນີ້ເຮັດຊ່ຳນີ້. ເຮັດ ເຈົ້າກໍແອ້ມ ເຈົ້າກໍເອົາຜ້າກະຈາດແອ້ມ ແອ້ມບັງເດ້ ບັງລົມບັງຝົນເດ້ ຢ້ານຝົນມັນສາດເຂົ້າເວລາຊຸມເຈົ້າດັງໄຟໜຶ້ງເຂົ້າໜຶ້ງນ້ຳເດ້. ໂດຍ. ຊຸມເຈົ້າກໍເອົາມາຕັ້ງຢູ່ແຖວນີ້ແຫຼະ ກະຕ໊ອບນ້ອຍໆອັນນັ້ນນະ ເນາະ ໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍເນາະ. ມັນກໍຊິສະດວກສະບາຍເນາະ. ປະມານນີ້ເຮືອນເພິ່ນ ພີ່ນ້ອງ ງາມອີ່ຫຼີເຮືອນພໍ່ຕູ້ນີ້ ສຸດຍອດເລີຍພີ່ນ້ອງເອີຍເນາະ. ງາມ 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 ດີມົກດີໃຈນຳເນາະ. ເອົາ ມື້ນີ້ກໍປະມານນີ້ແຫຼະພີ່ນ້ອງ. ດຽວມື້ອື່ນຈັ່ງວ່າກັນເນາະ. ດຽວເຮັດອີ່ຫຍັງແລ້ວລຽບຮ້ອຍແລ້ວ ຊ່າງເພິ່ນຈັ່ງຊິທາສຸງທາສີໃຫ້ພີ່ນ້ອງເອີຍເນາະ. ເຮືອນພໍ່ຕູ້ອາເລຍພີ່ນ້ອງເນາະ. ສີມືລາວເອງເດ້ ອັນນີ້ທາສີພີ່ນ້ອງເອີຍເນາະ. ສີຂາວໆນີ້ແມ່ນເບິດເລີຍ ລາວທາເອງລາວພີ່ນ້ອງ. ເພາະວ່າມັນເປັນສີອັນນີ້ນີ້ ມັນກະເນາະ ຄັນວ່າເຮົາບໍ່ອັນນັ້ນກະ ມັນຍົດມັນຫຍັງໄປກະ ຫ້ວຍ ຄືວ່າຫັ້ນແຫຼະພີ່ນ້ອງເອີຍເນາະ. ມັນກະເຊັດກະເອົາທິນເນີເຊັດກະ ມັນກະອອກງ່າຍຄືກັນພີ່ນ້ອງເອີຍເນາະ. ທິນເນີທີ່ເຮົາຊື້ມາຈຸ່ມ ສົມມຸດວ່າມັນຍົດລົງ ເຮົາກະເອົາເຊັດເອົາເນາະ. ແຕ່ວ່າສີນີ້ມັນຕິດງ່າຍພີ່ນ້ອງເອີຍເນາະ. ທາລອບໜຶ່ງສອງລອບມັນກະເຫັນຜົນຫັ້ນນະ. ສີມັນກະປະມານນີ້ແຫຼະພີ່ນ້ອງເອີຍເນາະ. ສີມືລາວກະໄດ້ສຸດຊ່ຳນີ້ເນາະ ຄົນບໍ່ເຄີຍເນາະ. ຄົນບໍ່ເຄີຍ. ບໍ່ເຄີຍເຮັດ. ບໍ່ເຄີຍເຮັດ. ໂດຍ. ຖ້າບໍ່ເຄີຍໄດ້ ລອງເບິ່ງເລີຍເນາະ. ລອງເບິ່ງເລີຍ ບໍ່ໄດ້ງາມ. ເສຍດາຍ. ໂອ້ຍ ຊ່ຳນີ້ກໍຖືວ່າໄດ້ແລ້ວ ຊ່ຳນີ້ກໍຖືວ່າເກັ່ງແລ້ວ. ໂດຍ. ເກັ່ງຢູ່ ເກັ່ງຢູ່ຕູ້ເອີຍເນາະ. ມັນເຄີຍຢູ່. ໂດຍ ຄະແນນເຄີຍນີ້ກໍຄັກຢູ່ເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ. ມື້ນີ້ອັບເດດຊ່ວງແລງໆ ໃຫ້ເບິ່ງນຳກັນ ເຮືອນພໍ່ຕູ້ 7 ປີເພິ່ນ ພີ່ນ້ອງ ທາງຊ່າງແຫຼ້ເພິ່ນກະແອ້ມມາຮອດພີ້ແລ້ວ ພີ່ນ້ອງເນາະ. ດຽວຖ້າເບິ່ງອີກມື້ອື່ນ ພີ່ນ້ອງເນາະ. ເອົາ ຂໍໂຕເດີຕູ້ເດີ ຢູ່ດີມີແຮງເດີ. ໂດຍ ໂດຍ ຕະຫຼອດປອດໄພ. ໂດຍ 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 ໄດ້ ຖາມກວ່ານັ້ນອີກ. ໂດຍເນາະ. ເອົາ ໂອເຄ ພີ່ນ້ອງ ພໍ້ກັນໃໝ່ເດີ. ສະບາຍດີ ແລະ ສະຫວັດດີ ພີ່ນ້ອງ.